ໃນວັນທີ 8 ກໍລະກົດ 2026 ນີ້, ຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ນຳໂດຍສະຫາຍຮ້ອຍເອກ ພິເສດ ເລຮາວ ຮອງຫົວໜ້າຫ້ອງການຊາວໜຸ່ມກອງທັບປະຊາຊົນຫວຽດນາມ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ແລະ ສະຫາຍພັນໂທ ສຸລິບັນ ສໍພາດປັນຍາ ຮອງຫົວໜ້າຫ້ອງການຊາວໜຸ່ມກອງທັບ ຕາງໜ້າໃຫ້ຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ພ້ອມຄະນະນາຍທະຫານໜຸ່ມລາວຫວຽດນາມ ໄດ້ສືບຕໍ່ຢ້ຽມຢາມ ແລະ ພົບປະແລກປ່ຽນບົດຮຽນ ຢູ່ກອງບັນຊາການທະຫານແຂວງວຽງຈັນ. ໂດຍການຕ້ອນຮັບຂອງສະຫາຍ ພົນຈັດຕະວາ ສຸດໃຈ ມະຫາວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງ ກອງບັນຊາການທະຫານແຂວງວຽງຈັນ, ມີນາຍທະຫານໜຸ່ມທີ່ຖືກເຊີນເຂົ້າຮ່ວມ. ສະຫາຍ ພົນຈັດຕະວາ ສຸດໃຈ ມະຫາວົງ ໄດ້ກ່າວສະແດງຄວາມຕ້ອນຮັບອັນອົບອຸ່ນຕໍ່ຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ທີ່ເດີນທາງມາຢ້ຽມຢາມ ແລະ ພົບປະແລກປ່ຽນບົດຮຽນໃນຄັ້ງນີ້ ເຕັມໄປດ້ວຍໄມຕີຈິດມິດຕະພາບອັນສວຍງາມ, ພ້ອມທັງຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ຂອງສອງຊາດສອງກອງທັບລາວຫວຽດນາມໃນໄລຍະຜ່ານມາໃນຫຼາຍດ້ານ, ໂດຍສະເພາະແມ່ນການສຶກສາອົບຮົມວຽກງານການເມືອງແນວຄິດ, ວຽກງານວິຊາສະເພາະ ແລະ ຂະບວນການດ້ານຕ່າງໆ. ໂອກາດນີ້, ສະຫາຍຮ້ອຍເອກ ພິເສດ ເລຮາວ ໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບຂອງສະຫາຍ ພົນຈັດຕະວາ ສຸດໃຈ ມະຫາວົງ ພ້ອມຄະນະ ແລະ ຕີລາຄາສູງເຖິງການພົວພັນຮ່ວມມືຂອງສອງກອງທັບຫວຽດນາມລາວ ຂົງເຂດວຽກງານຊາວໜຸ່ມໃນໄລຍະຜ່ານມາ ແລະ ອະນາຄົດຕໍ່ໜ້າ. ແມ່ນຍິ່ງຈະໄດ້ຮັບການເສີມຂະຫຍາຍການຮ່ວມມືກັນຢ່າງໃກ້ຊິດສະໜິດແໜ້ນ, ພ້ອມທັງອວຍພອນໃຫ້ມິດຕະພາບການຮ່ວມມືຮອບດ້ານສອງພັກສອງລັດ ກໍຄືສອງກອງທັບຫວຽດນາມລາວ, ລາວຫວຽດນາມ ເພີ່ມພູນຄູນສ້າງຂຶ້ນສູ່ລະດັບສູງ. ນອກນັ້ນ, ຄະນະນາຍທະຫານໜຸ່ມລາວຫວຽດນາມຍັງໄດ້ຮ່ວມກັບຄະນະພັກຄະນະບັນຊາກອງບັນຊາການທະຫານແຂວງວຽງຈັນ ຮ່ວມກັນປູກຕົ້ນໄມ້ແຫ່ງມິດຕະພາບ ເພື່ອເປັນສັນຍະລັກແຫ່ງຄວາມສາມັກຄີ, ຄວາມເຊື່ອໝັ້ນ ແລະ ການຮ່ວມມືອັນດີງາມ, ທັງສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນການຮ່ວມກັນອະນຸລັກສິ່ງແວດລ້ອມອັນອຸດົມສົມບູນ, ຂຽວສົດງົດງາມ, ປັບຄວາມສົມດຸນທາງທຳມະຊາດ, ທັງເປັນການສ້າງພື້ນທີ່ສີຂຽວ ແລະ ສືບຕໍ່ຮັກສາສາຍພົວພັນມິດຕະພາບລາວຫວຽດນາມໃຫ້ນັບມື້ແໜ້ນແຟ້ນຍືນຍົງຕະຫຼອດໄປ.